ທາຍສະບາຍດີອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນ. ຕອນນີ້ກະມາຢູ່ທີ່ບ້ານຂອງແມ່ໄພທູນ ພໍ່ແມ່ພີ່ນ້ອງ ເຊິ່ງເພິ່ນກະເຄີຍອອກຄລິບຢູ່ທີ່ບ້ານລຸງອາດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ເຊິ່ງເພິ່ນກະເລົ່າຊີວິດຂອງເພິ່ນຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ ອຸປະສັກມາກມາຍທີ່ເພິ່ນຜ່ານມາ ເພິ່ນກະເລີຍ ເວົ້າງ່າຍໆ ເພິ່ນກະຢູ່ຜູ້ດຽວ ເອີ້ນວ່າຢູ່ຜູ້ດຽວກິນຜູ້ດຽວ ພໍ່ແມ່ພີ່ນ້ອງ ບໍ່ມີເສົາຫຼັກຂອງຄອບຄົວ ບໍ່ມີເສົາຫຼັກຂອງຄອບຄົວ ເພິ່ນກະທຸກຍາກລຳບາກຄືກັນ ລຳບາກກະຫຼາຍແນວ ພໍ່ແມ່ພີ່ນ້ອງເນາະ ແຕ່ວ່າທີ່ຫຼັກໆ ເພິ່ນກະ ມື້ນີ້ເພິ່ນກໍເລີຍມາຂໍຄວາມຊ່ວຍເຫຼືອນຳບ່າວນົງເນາະ ຂໍໃຫ້ເພິ່ນມາຖ່າຍໃຫ້ ເຜື່ອມີຜູ້ຫຼັກຜູ້ໃຫຍ່ໃຈດີ ຢາກຊ່ອຍເພິ່ນ ຜູ້ລະເລັກຜູ້ລະໜ້ອຍເນາະ ພໍ່ແມ່ພີ່ນ້ອງ. ຄືບັນຫາຂອງເພິ່ນນັ້ນ ສະໄໝກ່ອນນະ ເພິ່ນມີສາມີແລ້ວ ສາມີເພິ່ນຕາຍ ພໍ່ແມ່ພີ່ນ້ອງ ສາມີຕາຍແລ້ວກໍພໍ່ເຖົ້າແມ່ຍ່າເນາະ ເພິ່ນໄລ່ໜີ ພໍ່ແມ່ພີ່ນ້ອງ ໄລ່ໜີ ກະບໍ່ຮູ້ຕົ້ນປາຍສາເຫດ ເລິກໜາບາງສ່ຳໃດກະບໍ່ຮູ້ເນາະ ພໍ່ແມ່ພີ່ນ້ອງ ໄດ້ຍິນແຕ່ວ່າເພິ່ນໄລ່ໜີ ເພິ່ນກະໄດ້ປົບຈາກທາງພຸ້ນກະມາຢູ່ນີ້ ຢູ່ນີ້ກະບໍ່ແມ່ນດິນເຈົ້າຂອງ ກະເປັນດິນພີ່ນ້ອງ ປະມານນີ້ ພໍ່ແມ່ພີ່ນ້ອງ. ເພິ່ນກະໃຫ້ໄດ້ປຸກເຮືອນປຸກຊານຢູ່ນະ ພໍ່ແມ່ພີ່ນ້ອງ ເພິ່ນກະອາໄສຢູ່ຜູ້ດຽວ ພໍ່ແມ່ພີ່ນ້ອງ ລູກຫຼານເພິ່ນກະມີ ແຕ່ວ່າເຂົາກະອາໄສຢູ່ໃຜຢູ່ມັນ ພໍ່ແມ່ພີ່ນ້ອງ ເພິ່ນກະຊ່ອຍຫຍັງບໍ່ໄດ້ ໄດ້ແຕ່ແນມເຫັນ ພໍ່ແມ່ພີ່ນ້ອງເນາະ ມັນເຮັດຫຍັງບໍ່ໄດ້ ຕ່າງຄົນຕ່າງມີພາລະ ແຕ່ລະຄອບຄົວ. ມື້ນີ້ເພິ່ນກະເລີຍຢາກໃຫ້ມາຖ່າຍ ແລ້ວກະຢາກໃຫ້ພໍ່ແມ່ພີ່ນ້ອງຜູ້ມີຈິດໃຈຢາກຊ່ອຍເຫຼືອເພິ່ນ ເພິ່ນກະບໍ່ໄດ້ຕ້ອງການຫຍັງມາກມາຍດອກ ພີ່ນ້ອງເອີຍເນາະ. ໄປຮັບຊົມນຳກັນເລີຍພີ່ນ້ອງ ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃດມີຈິດໃຈເມດຕາ ເພິ່ນກະສາມາດຊ່ອຍໄດ້ເນາະ. ນີ້ພໍ່ແມ່ພີ່ນ້ອງ ທາງໜ້ານີ້ຈະເປັນວັດເດີພີ່ນ້ອງ ເຊິ່ງເປັນວັດ ວັດໃຕ້ ວັດບ້ານຂອງວັດໂນນສະຫວ່າງ ວັດໂນນສະຫວ່າງ ເມືອງຊົນນະບູລີ ເພິ່ນກະຢູ່ຂ້າງໆວັດນີ້ແຫຼະ ພໍ່ແມ່ພີ່ນ້ອງ ຂ້າງໆວັດ ນີ້ແຫຼະເຮືອນເພິ່ນ ໂອ້ ຖືວ່າເຮັດແລ້ວ ແຕ່ວ່າບໍ່ສົມບູນ ພໍ່ແມ່ພີ່ນ້ອງ ຂະໜາດອັນນີ້ກໍຍັງແຕກຮ້າວ ພໍ່ແມ່ພີ່ນ້ອງ ແຕກຮ້າວເບິດແລ້ວ ມັນດົນເດ້ ພໍ່ແມ່ພີ່ນ້ອງ ກໍບໍ່ຮູ້ວ່າຈັກປີເນາະ. ດຽວເຮົາໄປສອບຖາມແມ່ເພິ່ນກ່ອນ ພໍ່ແມ່ພີ່ນ້ອງ. ໂອ້ ສະບາຍດີເດີແມ່ເດີ ສະບາຍດີ. ໂອ້ ຢູ່ນີ້ຜູ້ດຽວບໍ່ແມ່? ໂດຍ. ໂອ້ ໂດຍ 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 ຢູ່ຜູ້ດຽວ ບໍ່ມີລູກມີຫຼານ ພໍ່ແມ່ພີ່ນ້ອງ. ເຮືອນນີ້ກະຢູ່ຜູ້ດຽວ ແລ້ວກະບໍ່ຄ່ອຍໄດ້ເປີດເລີຍເນາະ ປະຕູນີ້ເນາະ ເປີດແຕ່ຍາມເຂົ້າຍາມອອກບໍ່? ແມ່ນ ແລ້ວກະຍາມອັນນັ້ນມາ ແລ້ວກະເຂົາມານອນ ແລ້ວກະເປີດ. ໂດຍ. ນ້ອງມາຫາ. ໂອ້ ພີ່ນ້ອງທັງສິນທັງທຳຂະນ້ອຍແຫຼະ. ໂດຍ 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 ໂດຍ. ປາຍສາເຫດມັນກະກ່ອນຊິໄດ້ມາຢູ່ນີ້ກໍຄື ໂດຍ ເອົາເລົ່າໃຫ້ເພິ່ນຟັງແດ່. ໄດ້ໄປຢູ່ບ້ານໂຄກຫົວຊ້າງເນາະ ຂະນ້ອຍ. ໂອ້ ບໍ່ນົບມືກໍໄດ້ແມ່ ຈັ່ງໃດວ່າເມື່ອຍເນາະ. ບໍ່ເມື່ອຍ. ໂດຍ. ໄປເອົາຜົວ ໄປເອົາຜົວຢູ່ບ້ານໂນນຍາງ. ໂດຍ. ໄດ້ 20 ປາຍປີ ແລ້ວກໍໄດ້ລູກສີ່ຄົນ. ໂອ້. ໄດ້ລູກສີ່ຄົນ ແລ້ວກໍບັດນີ້ ແລ້ວກໍຜົວກໍຫຼັບຕາລາໂລກໄປແລ້ວ. ໂດຍ. ແລ້ວກໍໄຮ່ນາຕາກະກໍບໍ່ມີ ທັງພໍ່ທັງແມ່ກໍຕົກທຸກໄດ້ຍາກ. ໂດຍ. ທັງປ້າທັງລຸງກໍຄັນເວົ້າແລ້ວ ລູກຫຼານຫຼາຍຜູ້ຫຼາຍຄົນ ເພິ່ນກໍບໍ່ກຸ້ມບໍ່ຮຸມເນາະ. ໂດຍ. ແລ້ວເຮົາໄປຢູ່ສູ່ນະ ຄືເພິ່ນເວົ້າແລ້ວ ຕາຍສົ່ງຜີໜີສົ່ງຄົນເນາະ. ໂດຍ. ເລີຍລູກກໍໄປເອົາລູກເອົາຜົວເອົາເມຍໄປເນາະ ແລ້ວກໍແມ່ກໍຢູ່ຄວາມຜ່ອມດ້ອຍ. ໂດຍ ໂດຍ ໂດຍ. ປັດຈຸບັນນີ້ກໍເລີຍວ່າເພິ່ນກໍເລີຍມີລູກຮັກ ມັນມີລູກຮັກ ແລ້ວກໍເພິ່ນເລີຍເອົາດິນໃຫ້ແດ່. ໂອ້. ແຕ່ບໍ່ທັນສຳເລັດ. ບໍ່ ດິນນີ້ຫັ້ນບໍ່ທັນ ດິນນີ້ຍັງບໍ່ທັນສຳເລັດ ແຕ່ເຊັນ ໃຫ້ ເຊັນໃຫ້ ແຕ່ຍັງບໍ່ທັນໄດ້ຄົບຖ້ວນ. ໂອ້. ແຕ່ວ່າຊິເປັນໃດກໍບໍ່ທັນຮູ້ ມີແຕ່ວ່າໃຫ້ຢູ່ ໃຫ້ຢູ່ ແຕ່ແມ່ກໍຍັງບໍ່ມີຄວາມໝັ້ນໃຈ. ບາງເທື່ອໝູ່ເອົາຄືນ ບໍ່? ໝູ່ເອົາຄືນແລ້ວກໍຄືວ່ານີ້ນະ ແຕ່ວ່າລູກວ່າຢູ່ ກໍເລີຍວ່າມັນບໍ່ມີບ່ອນຢູ່ຂະນ້ອຍ ແລ້ວກໍເລີຍສ້າງຂຶ້ນ ແລ້ວກໍສ້າງອັນນີ້ກໍບ້ານເມືອງເພິ່ນຊ່ອຍແມ່ ບໍ່? ໂອ້ ບໍ່ແມ່ນວ່າແມ່ເຮັດດ້ວຍຫຍັງ ແມ່ເຮັດດ້ວຍສິນດ້ວຍທຳ. ໂອ້. ແມ່ເປັນຄົນສິນຄົນທຳແຫຼະ ແມ່ຕາຍຄືນມາ ໄປຕະໂນນແລ້ວຕາຍຄືນມາ ແລ້ວກໍ ໂດຍ ຕາຍມາແລ້ວກໍເປັນຫົວໃຈແບບວ່າຢາກສ້າງສາພັດທະນາທາງສິນທາງທຳ. ແລ້ວກໍບ້ານເມືອງເພິ່ນກໍມານຳໜ້າຖືຕາຂະນ້ອຍ ກໍເຮັດທາງສິນທາງທຳ ໂພດມະນຸດມານານີ້ແຫຼະ. ໂດຍ ໂດຍ ແລ້ວບັດນີ້ ໂດຍ ກໍເລີຍວ່າບ້ານເມືອງກໍມາຊ່ອຍອັນນີ້ແຕ່ລະຄົນນະ. ໂອ້. ແລ້ວກໍຂະນ້ອຍກໍທັນຕີກໍຕີເອົາແດ່ ແຮງ ແລ້ວກໍບັດເວລານີ້ກໍເຈັບ ເຮັດບໍ່ໄດ້ ແລ້ວກໍເລີຍຫ້ອງນ້ຳກໍຍັງບໍ່ໄດ້ມຸງ ກໍເລີຍຢຸດໄວ້ ກໍເລີຍຢຸດໄວ້ ຫ້ອງນ້ຳກໍບໍ່ໄດ້ມຸງ ບໍ່ໄດ້ມຸງຫັ້ນເດ້ທາງຫຼັງ. ໂອ້ ແຕ່ວ່າໃຊ້ໄດ້ຢູ່ບໍ່ຫ້ອງນ້ຳ? ໃຊ້ໄດ້ ແຕ່ບໍ່ທັນເຮັດຫຍັງໃຊ້ໄດ້. ກໍບ້ານເມືອງຊ່ອຍຂະນ້ອຍ ຕ່າງແຕ່ວ່າບໍ່ມີສັງກະສີບໍ່? ມີສັງກະສີກໍຍັງ ກໍ່ກໍຍັງບໍ່ແລ້ວ. ໂອ້ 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 ເພິ່ນກໍສ່ຳແຮງເພິ່ນຊ່ອຍໄດ້. ໂດຍ ຖືວ່າເພິ່ນກໍຊ່ອຍໄດ້ຫຼາຍເນາະ. ແມ່ນ ເກືອບໄດ້ບ້ານຫຼັງໜຶ່ງ. ແມ່ນ ຕ່າງແຕ່ຍັງບໍ່ທັນໂບກ. 7 ປີແລ້ວ. ໂອ້ 7 ປີແລ້ວ. ແລ້ວກໍຂະນ້ອຍນີ້ໄດ້ເຊົ່າເນາະ ໄດ້ເຊົ່າເພິ່ນຊ່ອຍ. ຊ່ອຍແລ້ວບັດນີ້ບໍ່ມີຜູ້ຊາຍກໍບໍ່ຫາ ແລ້ວຕົກເປັນແມ່ຍິງມາຮ່ວມບ້ານ. ໂດຍ ແລ້ວບັດນີ້ເພິ່ນມາຕັ້ງໃຫ້ແລ້ວ ແມ່ກໍເຮັດອັນດິນອັນນັ້ນ ແລ້ວກໍຊິມາໃສ່ໂຕນີ້ ໂຕຊິສ້າງນີ້ ຜູ້ທີ່ຄິດເຕີມລົງທຶນ ແຕ່ບໍ່ຖອດຕົວເອງຕາຍ. ໂອ້ ເສົາໂຕນີ້ ພີ່ນ້ອງ ທີ່ເພິ່ນບໍ່ມີ ນີ້ ຂ້າງນີ້ ປົກກະຕິມັນຊິຄະບ່ອນນີ້ແຫຼະນີ້ ເພິ່ນຊິຕັ້ງບ່ອນນີ້ ກໍອອກອັນໜ້າພະຍານາກນີ້ເດ້. ໂອ້ ນີ້ບໍ່ພະຍານາກ? ໂອ້ ໂອ້ ເພິ່ນແປງວ່າຢູ່ນີ້ເປັນພະຍານາກ. ແລ້ວກໍເລີຍມີທາງເຊໂນກໍມາຊ່ອຍ. ໂດຍ ບໍ່ໄດ້ມີເງິນແມ່ຊື້ ມີແຕ່ບ້ານເມືອງຊ່ອຍ. ໂອ້ ໂດຍ ໂດຍ ມີແຕ່ເພິ່ນມາຊ່ອຍເນາະ. ເພິ່ນມາຊ່ອຍ ແຕ່ວ່າເພິ່ນກໍຊ່ອຍໄດ້ຫຼາຍຢູ່. ແມ່ນ ຕ່າງແຕ່ວ່າຍັງບໍ່ທັນສຳເລັດ. ແຕ່ຕອນນີ້ແມ່ກໍຕ້ອງການແຕ່ຢາກໄດ້ເສົານີ້ບໍ່? ຄືວ່າ ຂະນ້ອຍກະບໍ່ບັກບໍ່ແບນແຫຼະ ແຕ່ວ່າ ໂດຍ ສາສະໜາເພິ່ນເມດຕາຂະນ້ອຍ. ໂອ້ ແຕ່ເພິ່ນຊິເມດຕາ ເພິ່ນເມດຕາ. ອັນນີ້ກໍຂໍເປັນບຸນກຸສົນທີ່ວ່າ ໂດຍ ຜູ້ທີ່ມີໃຈດີໃຈກວ້າງ ມີຄວາມພັດທະນາ ກໍຄືວ່າຂະນ້ອຍໄດ້ມາສະເໜີເພິ່ນ ກໍຄືວ່າຄືລູກຄືເຕົ້ານີ້ ກໍຂໍໃຫ້ເປັນບຸນຂອງແມ່ ໃຫ້ໄດ້ຊ່ວຍເຫຼືອ. ໂດຍ ໂດຍ ໂອ້ ແມ່ຊິບັກແບນວ່າຢາກໄດ້ອັນນັ້ນອັນນີ້ ແມ່ກໍບໍ່ວ່າ. ບໍ່ ຢ້ານວ່າເພິ່ນ ອັນ ໃນໃຈແມ່ຢາກໃຫ້ເພິ່ນຊ່ອຍສິ່ງໃດ ຢາກໄດ້ຫຍັງແດ່ນະ ເພິ່ນກໍຢາກຮູ້ວ່າບາງເທື່ອຈຸດປະສົງ. ແລະ ຂະນ້ອຍຢາກໄດ້ແບບຊີ້ ຂະນ້ອຍວ່າຂໍ້ທີໜຶ່ງມາກະເສົາ ແລ້ວກໍຢາກໄດ້ມຸງ ແລ້ວກໍຢາກໂບກ ແລ້ວກໍເພິ່ນກໍຢາກຕິດກະໂຫຼ ແລ້ວກໍຫ້ອງນ້ຳ ຄັນໃຫ້ຂະນ້ອຍເວົ້າຫັ້ນນະ. ຢາກໃຫ້ສຳເລັດ. ໂດຍ ໂດຍ ໂດຍ. ແຕ່ວ່າທາງໃນກໍຍັງບໍ່ທັນໂບກ. ທາງໃນກໍບໍ່ທັນໂບກ. ໂອ້ ບໍ່ ຂະນ້ອຍໂບກເອງທາງໃນ. ໂບກແລ້ວ. ໂບກແລ້ວ. ແລ້ວຍັງແຕ່ທາງນອກ ແລ້ວກໍທາງນີ້ຫັ້ນ ເພິ່ນບໍ່ໄດ້ເອົາກະແຈມາ ແລ້ວກໍແບບວ່າບໍ່ທັນປູກກະຫຼອກກະໂຫຼຢູ່ດິນເລີຍ. ໂອ້ ນອນຂີ້ດິນເລີຍ. ເປັນຂີ້ດິນເບິດເລີຍ. ຂີ້ດິນ ຍັງບໍ່ທັນເທພື້ນ. ບໍ່. ໂອ້ ຕ້ອງຂີ້ດິນປູນເລັກນ້ອຍສູ່ທາໄປຫັ້ນແຫຼະ. ໂອ້ ນັ້ນແຫຼະ ແມ່ຈັ່ງວ່າເກີດມາກະທໍ້ ຄັນພີ່ນ້ອງບ້ານເມືອງມາກໍມານັ່ງຂີ້ດິນຫັ້ນເດ້. ເພື່ອນ້ອງເຈັບປວດອະນາຖາມາ ແລ້ວກໍມານົບມາຂາບຂະນ້ອຍ. ຂະນ້ອຍມີສິນໃນທຳນີ້ແຫຼະ ຢູ່ໃນດອກໄມ້ທຽນຄູ່. ໂອ້ ແລ້ວກໍພີ່ນ້ອງເອື້ອຍນ້ອງເພິ່ນກໍບໍ່ຕິເພິ່ນ ກໍເພິ່ນກໍທຸກກໍຍາກຄືກັນ. ໂດຍ ກໍເບິ່ງກັນບໍ່ໄດ້. ໂດຍ ກໍເລີຍຢູ່ໄປລຳເພັງໄປຊີ້ແຫຼະ ແລ້ວກໍມາແລ້ວກໍອາຈານແມ່ເພິ່ນເວົ້າວ່າ ແມ່ຍ່າບໍ່ຕ້ອງເມືອເດີ ມື້ນີ້ມານອນຢູ່ພີ້. ໂດຍ ກໍເລີຍວ່າ ສາທຸ ວ່າເປັນບຸນມາພົບລູກນີ້ ກໍຂໍໃຫ້ລູກ ໂດຍ ມີແຮງ ໃຫ້ລູກກວ້າງກວ່າເກົ່າ. ໂດຍ ເປັນກຸສົນຂອງເບິ່ງບ້ານເບິ່ງເມືອງ ກໍໃຫ້ລູກມີແຕ່ຮຸ່ງແຕ່ເຮືອງເດີ. ໂດຍ ສາທຸ. ໂດຍ ອັນນີ້ກະລູກກໍບໍ່ໄດ້ຄອນເຟີມວ່າຊິໄດ້ຫຼືບໍ່ໄດ້. ແມ່ນ ມັນກໍຂຶ້ນກັບ ເຊັ່ນກັບວາສະໜາ ຂຶ້ນກັບວາສະໜາຂອງແມ່ ແລ້ວກະບຸນເຮົານຳ. ຖ້າບຸນເຮົາຈອດຮອດເຖິງກັນ ອາດຈະໄດ້ຊ່ອຍກັນໄປເພິ່ນເນາະ. ຂຶ້ນກັບຜູ້ເບິ່ງ ຜູ້ເບິ່ງມີຈິດໃຈເມດຕາຕໍ່ເຮົາບໍ່ ນີ້ກໍຕົວນີ້ສຳຄັນຄືກັນ. ແມ່ນ ລູກກໍບໍ່ສາມາດທີ່ຈະມາ ແມ່ນ ວ່າໄດ້ແນ່ນອນ ລູກກໍບໍ່ກ້າເວົ້າ. ກໍບໍ່ທັນວ່າເນາະ ໂດຍ ອັນນີ້ມີແຕ່ຄວາມວ່າເມດຕາ. ໂດຍ ກໍເຫັນລູກແລ້ວກໍ ລູກກໍເປັນແຄ່ສື່ກາງຊື່ໆ ວ່າຊັ້ນເຖາະ. ໂດຍ ໂດຍ ສາທຸ. ໂດຍເນາະ ເປັນກຸສົນຜົນບຸນຂອງລູກ ແລະ ໂດຍ ຂອງຜູ້ຂ້າ ໃຫ້ຮອດໃຫ້ເຖິງເພິ່ນ. ໂດຍ ໃຫ້ມີຄວາມເມດຕາຂ້ານ້ອຍ. ໂດຍ ພາໄປເບິ່ງຫ້ອງນ້ຳໄດ້ບໍ່? ໂດຍ ໄດ້. ໃຊ່ ເສຍໃຈແຕ່ບໍ່ໄດ້ເຂົ້າກໍຢ່າເນາະ. ໂດຍ ທີ່ຈິງນີ້ເຮືອນເພິ່ນເປັນຈັ່ງຊີ້. ສາມເສົາ ເຫຼືອແຕ່ເສົາດຽວໃຫ້ພີ່ນ້ອງ. ໂອ້ ເສົາຂາດເສົາດຽວ ເສົາໜຶ່ງກໍປະມານພັນກວ່າ ປະມານ 1,500 ໄປ. ໄປພີ່ນ້ອງ ຄັນທາງນີ້ເພິ່ນກໍຍັງບໍ່ໄດ້ໂບກຄັກແນ່ເດ້ພີ່ນ້ອງ. ເຮືອນໃຫຍ່ອີ່ຫຼີຊັ້ນ. ໂອ້ ຄັນເປັນເສົາປູນ ຄານປູນນີ້ ມັນກໍເຮັດຫ້ອງກວ້າງໄດ້ເລີຍພີ່ນ້ອງ. ແບບນີ້ບໍ່? ໂອ້ ໂອ້ຍ ຫ້ອງນ້ຳເພິ່ນ ພີ່ນ້ອງ. ມີແຕ່ບ້ານເມືອງເພິ່ນຊ່ອຍ. ບໍ່ສຳເລັດ. ປາດໂທ້ ຫ້ອງນ້ຳຕາກອາກາດ. ໂດຍ ເຕັມທີ່. ຈັ່ງຊີ້ເນາະ. ໂດຍ. ແມ່ບໍ່ກໍ່ນີ້ກໍໄດ້? ບໍ່ ເພິ່ນແຫຼະກໍ່. ໂອ້ ໂດຍ ໂດຍ ໂດຍ. ຊ່ອຍ ເພິ່ນຊ່ອຍກໍບໍ່ແລ້ວ ເຮົາບໍ່ມີເດ້. ໂດຍ. ໂອ້ ຄັນກໍ່ຂຶ້ນກໍອີກໜ້ອຍໜຶ່ງເນາະ. ໂດຍ. ໂອ້ ກໍ່ຂຶ້ນກໍປະມານວິດໂຕນີ້ໄປພີ່ນ້ອງ. ວິດວົງກົບປະຕູນີ້ກໍຊິໃຫ້ມັນສູງໆແດ່. ເນາະ ໂດຍ. ຖ້າໄປບຸນຂ້ານ້ອຍໄດ້ກໍສາທຸ. ໂດຍ. ບຸນກຸສົນຂອງຂ້ານ້ອຍເດີ. ນີ້ແຫຼະໄປພີ່ນ້ອງ ຫ້ອງນ້ຳເພິ່ນ. ໂອ້ ເຮັດຄືບູຮານເລີຍ. ຫ້ອງນ້ຳຂ້ານ້ອຍເຮັດເອງໄດ໋. ໂອ້ ອັນນີ້ເຮັດເອງ. ເຮັດເອງ. ນ້ຳເປີດມາທີ່ທາງໃດຊະ? ເປີດອັນເດ້ ອັນນັ້ນໄດ້ນະ. ໂອ້ ດຶງສາຍຢາງມາ. ດຶງສາຍຢາງມາ. ໄປພີ່ນ້ອງ ພີ້ ສະອອນ ແຕ່ວ່າເຮືອນໃຫຍ່ໄປພີ່ນ້ອງ. ທາງໃນກໍເປັນດິນແບບນີ້ເລີຍບໍ່ແມ່? ອັນເປັນປູນເລັກນ້ອຍເນາະ. ໂອ້. ແລະທາງໃນບ່ອນຫ້ອງແມ່ຫັ້ນມີແຕ່ໄວ້ດອກໄມ້ແທນຜູ້. ໂອ້. ອັນໝາກບອກໝາກເບັງ ເຮັດນຳສິນທຳ. ໂອ້. ບູຊາແບບນັ້ນເນາະ. ເພາະວ່າແມ່ອັນນີ້ຕາຍມາແລ້ວ ເພິ່ນສອນແມ່ວ່າໃຫ້ມາເຮັດແບບຊີ້ ແລ້ວ ໂດຍ ເຮັດແບບຊີ້ ແລ້ວກໍແມ່ດີ ແລ້ວກໍພີ່ນ້ອງບ້ານເມືອງ ແລ້ວກໍມານົບມາຂາບ ແລ້ວວ່າ ອັນນັ້ນອັນນີ້ເຮັດ ເພິ່ນກໍ ເພິ່ນມາປົວ ເພິ່ນກໍດີ. ໂດຍ. ແລ້ວກໍ ໂດຍ ເພິ່ນກໍເລີຍສ້າງຊີ້ ແຕ່ບໍ່ແລ້ວກໍເປັນຂັ້ນຕອນຫັ້ນແຫຼະ. ເພິ່ນຊ່ອຍທາງນີ້. ດຽວນີ້ກໍຍັງມີຜູ້ມາບໍ່? ດຽວນີ້ບໍ່ ກໍຍັງບໍ່ມີ ຄັນມີແມ່ກໍມາ. ນີ້ ໂອ້ ແມ່ຢາກມາພົບເຈົ້າຫັ້ນແຫຼະ ຄວາມຈິງ ໂດຍ ມາສະເໜີລູກຫັ້ນແຫຼະ. ໂດຍ. ເພາະວ່າແມ່ກໍມີຄວາມທໍ້ໃຈ ອັນໜຶ່ງມາກໍຄິດໃນໃຈວ່າ ຫົວໃຈຂອງແມ່ຫັ້ນໝົດທາງເລືອກ. ບໍ່ມີຜູ້ຊ່ອຍ. ໂດຍ ໂດຍ ບໍ່ມີຜູ້ຊ່ອຍ. ແລ້ວກໍຢູ່ຄຳນ້ຳອາຫານກາຍໜ້າຕາກາກໍບໍ່ໄດ້ເຮັດ ລູກກໍເພິ່ນກໍຄອບຄົວເພິ່ນກໍບໍ່ກຸ້ມ ໂດຍ ແບບຊີ້ນະ. ແລ້ວກໍໝົດທາງໄປ ແລ້ວກໍຄິດນົບພະສະມືຫາກັນເນາະ. ໂດຍ ໂດຍ. ເລື່ອງຢູ່ເລື່ອງກິນແຕ່ລະມື້ເດຊັ້ນ ເຂົ້າສານອາຫານແຫ້ງ ເຂົ້າສານອາຫານກໍບໍ່ມີແລ້ວລູກ. ອໍ. ເປັນແນວໃດມັນຊິກຸ້ມກິນ ຄືມັນບໍ່ເປືອງກໍຊື້ເຂົ້າຈ້າວ. ໂອ້ ກິນເຂົ້າຈ້າວເອົາ ປະມານນີ້ ແລ້ວກໍໝໍຫັ້ນກໍເພິ່ນມາທານ. ໂອ້. ໝໍເຂົ້າມາ. ໂດຍ ໂດຍ. ຫຼັກ 20 ມາ. ອໍ. ມາແຕ່ງພາເຂົ້າພານ້ຳ. ໂດຍ. ເລື່ອງເຮັດເລື່ອງ ເຮັດໃນສິ່ງໃນທຳ ວ່າເລື່ອງຢູ່ເລື່ອງກິນກໍກິນຕາມມີຕາມໄດ້ເນາະ. ຕາມໄດ້. ຖ້າບໍ່ມີກໍຄືເຮົາວ່າ. ໂດຍ. ໜ້ອຍກໍກິນໄປຫັ້ນແຫຼະ. ສ່ຳແຮງເຮົາ. ໂດຍ ໂດຍ. ໂອ້ ແຕ່ວ່າເຮືອນກໍຫຼັງໃຫຍ່ເດ້ ເພິ່ນເຮັດໃຫ້ເນາະ. ໂດຍ. ເພິ່ນເຮັດໃຫ້ໄດ້ນີ້ຂະນ້ອຍ. ໂດຍ. ດິນນີ້ຫັ້ນວ່າຊິເປັນຮ້ອຍບໍ່ ກັນບໍ່ທັນວ່າ ແຕ່ວ່າມີແປະໂປ້ລາຍມືແປະ. ເຮືອນຜູ້ໃດຊັ້ນ ຜູ້ເອົາດິນໃຫ້ນີ້ ເຮືອນຢູ່ໃສ? ອັນນັ້ນ ເຈົ້າຂອງດິນ ເຈົ້າຂອງຢູ່ໃນເມືອງຊົນນີ້ແຫຼະ. ໂອ້. ອັນແມ່ນ້ອຍເມືອງຊົນ. ໂດຍ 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 ໂດຍ. ເພິ່ນກໍວ່າຢູ່ໂລດ ແລ້ວກໍເຊັນໃຫ້ແມ່ ເຊັນໃຫ້ທາງເມຍ ບັດນີ້ຢູ່ມາກໍເມຍຕາຍ ໂຊນະ ຂະນ້ອຍໂຊ ແລ້ວແມ່ປົວໄດ້ 2 ປີ. ໂດຍ. ນັບໄດ້ 2 ປີ ແລ້ວເພິ່ນກໍວ່າຊິໃຫ້ດິນມາຢູ່ ແລ້ວກໍເລີຍມາຢູ່ຊີ້. ໂອ້. ແລ້ວກໍເລີຍຢູ່ ແລ້ວກໍມີຄວາມຕິດຕ້ອງຈິດໃຈແດ່. ໂດຍ. ຄືປ້າເພິ່ນນັ້ນແຫຼະ ເວົ້າຄວາມຈິງກໍວ່າ ເອີ ເຮັດໃຫ້. ໂດຍ. ຈັກຊິເປັນແນວໃດຕໍ່ໄປ. ໂດຍ ໂດຍ. ມີຄວາມທໍ້ຢູ່. ເພິ່ນກໍຊິໃຫ້ເລີຍຢູ່ຕິ. ເວົ້າຕົວຈິງ. ຂໍໃຫ້ເຮົາ ເລື່ອງ ເວົ້າຄວາມຈິງ. ເພິ່ນກໍບໍ່ໄດ້ ເພິ່ນໃຫ້ຂະໜາດນີ້ ເພິ່ນເຫັນເຮົາສ້າງຂະໜາດນີ້ ເພິ່ນກໍຄືຊິບໍ່ໄດ້ວ່າຫຍັງດອກ ເລີຍກໍຄື ໂດຍ ເວົ້າສາທຸ ໂດຍ ຄັນວ່າເພິ່ນບໍ່ໃຫ້ ເພິ່ນກໍຊິບອກຕັ້ງແຕ່ວ່າເຮົາຊິສ້າງແລ້ວວ່າ ດິນນີ້ ແມ່ມາຢູ່ ມາຢູ່ໂລດ ມາຢູ່ໂລດ ແລ້ວແມ່ກໍເລີຍສ້າງ ພີ່ນ້ອງມາເລີຍສ້າງ ແລ້ວກໍຜູ້ນັ້ນວ່າ ເພາະວ່າແຕ່ກ່ອນ ມາຢູ່ແຂ່ງແດດໄດ້ລູກ ນັ່ງແຂ່ງແດດນີ້ໄດ້ ນັ່ງ ນັ່ງຂາບນີ້ໄດ້ ຕອນນັ້ນນະ ໂດຍ ມັນທຳມະດາໄດ໋ ອັນຄວາມອົດທົນນີ້ ໂດຍ ຈັກປີຢູ່ກັນແບບນັ້ນ 7 ປີດຽວນີ້ ໂອ້ ແລ້ວກໍບໍ່ໄດ້ມຸງ ອັນນີ້ສ້າງມາຈັກປີຫຼັງ 7 ປີໄດ້ນີ້ 7 ປີ ນີ້ເວົ້າສະເພາະ 7 ປີນີ້ສ້າງ ແລ້ວບັດນີ້ແລ້ວກໍກັງ ຄັນຈວກ ຄັນອັນພະຍາງຫັ້ນນະ ແລ້ວກໍ ໂດຍ ອັນແດດ ເພິ່ງທຽນຫັ້ນຈົນປານເປັນທຽນເຫຼັ້ມບາດ ບັກໃຫຍ່ໄດ້ ໂອ້ ຄວາມສູງນີ້ ໂດຍ ຢູ່ໃນດອກໄມ້ທຽນຄູ່ນີ້ແຫຼະ ມານາພີ່ນ້ອງມາຫາ ແລ້ວກໍເຫັນ ແລ້ວກໍເພິ່ນກໍມາຊ່ອຍລ້ຽງເຂົ້າລ້ຽງນ້ຳ ເພິ່ນພຽງກັນມີດິນບລັອກບໍ່ ເພິ່ນອີຫຍັງກໍເອົາມາ ເພິ່ນກໍມາຊ່ອຍຜູ້ເລັກຜູ້ນ້ອຍເນາະ ຜູ້ເລັກຜູ້ນ້ອຍ ໂດຍ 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 ເພິ່ນວ່າ ກໍສາທຸບຸນເກີດຂອງແມ່ ຂໍໃຫ້ຄ້ຳນຳສູ່ຜູ້ຂ້າ ໂດຍ ມີຜູ້ໃຈດີໃຈກວ້າງ ຂໍໃຫ້ໄດ້ມາຊ່ອຍກັນ ໂດຍ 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 ສາທຸນຳເດີເນາະ ໂດຍ ແລະກະທາງນີ້ກະຢາກຕໍ່ເຕີມຄືກັນບໍ່ນີ້ກະ? ກະແມ່ນ ກະຢາກຕໍ່ເຕີມ ລູກກະຢາກໃຫ້ສຳເລັດເນາະ ກະຢາກໃຫ້ງາມ ຄັນວ່າແມ່ຢູ່ກະຢູ່ຜູ້ດຽວກະຍາກ ໂດຍ ຍາກ ກໍເລີຍຢາກເຮັດໃຫ້ມັນແລ້ວ ກໍເລີຍຢາກເຮັດໃຫ້ມັນແລ້ວ ຄັນວ່າແມ່ບຸນ ອັນເພິ່ນຊ່ວຍເຫຼືອ ຄັນວ່າກໍສາທຸ ບັນຫາກະເນາະ ເພິ່ນບໍ່ມີເສົາຫຼັກຂອງຄອບຄົວນີ້ແຫຼະ ແມ່ນ ແຕ່ວ່າກ່ອນຊິເຮັດນະ ເພິ່ນກໍບອກວ່າເຮັດໃຫຍ່ສ່ຳນີ້ບໍ່? ແມ່ນ ຜູ້ໃດເປັນຜູ້ວາງແຜນເຮັດເຮືອນຫຼັງ? ຜູ້ວາງແຜນຫັ້ນແມ່ແກ້ວ ໂອ້ ແມ່ແກ້ວອັນບ້ານພັກ ໂອ້ ແລ້ວຂະນ້ອຍຫັ້ນມາຢູ່ນຳເພິ່ນໄດ໋ ໂອ້ ຫາໝໍຫາໂຮງມາຢູ່ນຳເພິ່ນ ແລ້ວເພິ່ນດູແລຂະນ້ອຍ ດູແລຂະນ້ອຍ ແລ້ວບັດນີ້ແຫຼະ ໄດ້ມາຢູ່ຈັ່ງຊີ້ ແລ້ວກະຫ່າງກັນກັບເພິ່ນ ກະໄດ້ບຸນນຳເພິ່ນຫັ້ນແຫຼະ ຈັ່ງໄດ້ມາຢູ່ຈັ່ງຊີ້. ບັດນີ້ກະເລີຍເພິ່ນກະໄປວຽກເພິ່ນ ຢູ່ໃຜຢູ່ມັນ ໂດຍ ກະໄດ້ບຸນນຳເພິ່ນ ເພິ່ນຢູ່ດູແລເຮົາສ່ຳນີ້ນະ ໂດຍ ບັດນີ້ກະເລີຍວ່າຢູ່ໄປ ບັດນີ້ແລ້ວກະຄືອາຈານແມ່ອິນທຸອອນ ເພິ່ນກະຮັກແພງຂະນ້ອຍ ໂດຍ ແລ້ວກະເພິ່ນກະໄປເອົາເຂົ້າເອົານ້ຳໃຫ້ກິນ ໃຫ້ຢູ່ ມາສົ່ງໃຫ້ ຂະນ້ອຍຢູ່ກໍມາສົ່ງ ຢ້ານອຶດຢ້ານຫິວ ຜູ້ນີ້ຫັ້ນນະ ໂດຍ ຂະນ້ອຍ ແລ້ວກະຄັນມີວຽກມີງານບ້ານເມືອງມາກະມາເພີ່ມໃຫ້ກິນ ໂອເຄ ພີ່ນ້ອງເອີຍ ນີ້ຄືຊີວິດຂອງແມ່ໄພທູນເນາະ ທໍລະມານຫຼາຍ ເພິ່ນກະລຳບາກໃນການໃຊ້ຊີວິດ ເພິ່ນວ່າ ລຳບາກໃນການໃຊ້ຊີວິດ ບໍ່ມີເສົາຫຼັກຂອງຄອບຄົວ ທີ່ຫຼັກໆເພິ່ນກະຢາກຕໍ່ເຕີມບ້ານນີ້ ຢາກໃຫ້ມັນແລ້ວເນາະ ໂດຍ ຢາກຕໍ່ເຕີມບ້ານໃຫ້ມັນແລ້ວ ອັນນີ້ກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ກໍລູກກໍບໍ່ກາຣັນຕີ ກໍບໍ່ຄອນເຟີມປານໃດເນາະ ວ່າຊິໄດ້ ກໍຂຶ້ນກັບບຸນເຮົາອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ໂດຍ ເອົາ ມື້ນີ້ກະ ຂອບໃຈ ຊິຈົບພຽງເທົ່ານີ້ກ່ອນ ໃຫ້ພີ່ນ້ອງເພິ່ນໃຫ້ພາມາເບິ່ງເຮືອນ ເຮືອນເພິ່ນກໍຖືວ່າຫຼັງໃຫຍ່ ໃຫຍ່ພໍສົມຄວນ ໃຫ້ພີ່ນ້ອງ ໃຫຍ່ແຕ່ວ່າຢູ່ຜູ້ດຽວນີ້ເນາະ ບ້ານເມືອງເພິ່ນຊ່ອຍ ບ້ານເມືອງເພິ່ນຊ່ອຍ ແຕ່ຍັງບໍ່ສຳເລັດ ຕ່າງແຕ່ວ່າເພິ່ນສ້າງຍັງບໍ່ແລ້ວ ໃຫ້ພີ່ນ້ອງ ຮະ ກ່ອນຊິສ້າງເພິ່ນກໍບໍ່ບອກນະວ່າ ສ້າງຢູ່ຜູ້ດຽວກໍສ້າງນ້ອຍໆ ຢ້ານມັນບໍ່ແລ້ວເດ້ຊັ້ນ ເພິ່ນເວົ້າແບບຊີ້ ເພິ່ນເວົ້າວ່າ ພີ່ນ້ອງມາເດ້ ພີ່ນ້ອງມາແລ້ວກໍບໍ່ມີບ່ອນນອນ ແລ້ວກໍມາຫຼາຍ ຄັນມາກໍ ພີ່ນ້ອງຄືພີ່ນ້ອງຜູ້ທີ່ມາຮັກສານະບໍ່? ພີ່ນ້ອງຜູ້ທີ່ມາເບິ່ງມາແຍງ ມາເຈັບປວດ ຜູ້ເຈັບໄຂ້ໄດ້ປ່ວຍ ຜູ້ເຈັບໄຂ້ໄດ້ປ່ວຍ ໂອ້ ຍັງເຮັດຍັງທຳ ແລ້ວກໍນັ່ງສິນນັ່ງທຳເບິ່ງ ຄ້າຍໆວ່າແມ່ນີ້ເປັນຮ່າງຊົງ ພາສາໄທວ່າ ແມ່ນແບບນີ້ບໍ່? ໂດຍ ໂດຍ ຄ້າຍໆວ່າເພິ່ນເປັນຮ່າງຊົງ ແລະ ຮັກສາຜູ້ທີ່ມີໂລກທີ່ວ່າແນມບໍ່ເຫັນ ແນມບໍ່ເຫັນ ດ້ວຍຕາເປົ່າ ດ້ວຍທາງວິທະຍາສາດ ແມ່ນ ເພິ່ນກໍສາມາດດູເບິ່ງເຫັນໄດ້ ແລ້ວກໍຮັກສາໄດ້ ເພິ່ນກໍເລີຍສ້າງໃຫ້ຫຼັງໃຫຍ່ໄວ້ກ່ອນ ແລ້ວຫຼືບໍ່ແລ້ວຈັ່ງວ່າອີກເທື່ອໜຶ່ງ ໂດຍ ແຕ່ວ່າລູກກໍຢາກເຫັນຕອນເພິ່ນມາຫຼາຍໆເນາະ ເພາະຢາກໃຫ້ເພິ່ນວ່າ ເປັນແມ່ສິນແມ່ທຳ ເປັນ ໂດຍ ແມ່ຊົງ ແຕ່ວ່າເພິ່ນມາຊ່ວງໃດແມ່ສ່ວນຫຼາຍ? ອັນເວລານີ້ຫັ້ນ ເພາະວ່າອັນນີ້ ອັນແມ່ລັດນີ້ເດ້ ລູກເຂີຍເພິ່ນເປັນ ໂອ້ ລູກເຂີຍເພິ່ນເປັນ ແລ້ວມາຫາຂ້ານ້ອຍນີ້ ແລ້ວເມືອບ້ານຕານອນ ແລ້ວມານີ້ແດ່ ເພາະວ່າເຮືອນຢູ່ບ້ານຕານອນຫັ້ນ ແບບວ່າຂ້ານ້ອຍມາຢູ່ນຳລູກ ແບບເອົາຜົວ ເອົາເມຍຫັ້ນນະ ໄປຢູ່ນຳເພິ່ນ ແລ້ວກໍບັດນີ້ກໍເມືອເບິ່ງລູກ ແລ້ວມານີ້ ແລ້ວກໍຮູ້ບໍ່ແມ່ນີ້ແມ່ນລັດ? ບໍ່ ບໍ່ຮູ້ ໃນເມືອງໂຊນນີ້ແຫຼະ. ໂດຍ ເພິ່ນກໍຍັງຊິມາຢູ່ ເພາະວ່າພຸ້ນແຫຼະ ຫຼາຍ ອອກພັນສາພຸ້ນແຫຼະ. ສະແດງວ່າເພິ່ນກໍເປັນແມ່ຊົງຄືກັນ? ບໍ່ແມ່ນແມ່ຊົງ ເພິ່ນເຈັບ ເພິ່ນເປັນລູກເຂີຍເພິ່ນ ແລ້ວກໍເພິ່ນມານະ. ໂອ້ ເພິ່ນມາເບິ່ງແລ້ວ ຂ້ານ້ອຍບອກວ່າເປັນແນວນັ້ນແນວນີ້ ແລ້ວກໍຂ້ານ້ອຍສົ່ງໃຫ້ໄປບວດ. ໂອ້ໂຫ ໄປບວດ ມີບຸນບວດ ແລ້ວກໍເພິ່ນກໍດີຫັ້ນນະ. ໂດຍ ໂດຍ ແລ້ວເພິ່ນກໍວ່າຢາກມາສົມທະນາບຸນຄຸນ ມີເດັກນ້ອຍລຸຍສັງກະ ເພິ່ນກໍເວົ້າ ແຕ່ວ່າເຮົາກໍຍັງບໍ່ທັນເຊື່ອ. ໂດຍ ເພິ່ນເວົ້າໄວ້ຊື່ໆ ເພິ່ນເວົ້າໄວ້ຊື່ໆ ແຕ່ບໍ່ທັນລົງເວົ້າລົງວ່າຫຍັງຫັ້ນແຫຼະ. ໂດຍ ຊິປະໝາດເພິ່ນບໍ່? ຂ້ານ້ອຍກໍບໍ່ໄດ້ປະໝາດ. ໂດຍ ອັນນີ້ກໍເປັນບຸນນະ. ໂດຍ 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 ເອົ້າ ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ໂດຍ ອັນນີ້ຖືວ່າສົນທະນາ ພາເບິ່ງເຮືອນຊານລານແປ້ນຂອງແມ່ໄພທູນເນາະ ເພິ່ນກໍຢາກຂໍຄວາມຊ່ວຍເຫຼືອຈາກສັງຄົມໂຊຊຽວ. ໂດຍ ຖ້າຜູ້ໃດມີຈິດໃຈຢາກຊ່ວຍເຫຼືອແມ່ເພິ່ນ ກໍຖືວ່າເພິ່ນກໍລຳບາກ ລຳບາກນັ້ນແຫຼະ ເພິ່ນຢູ່ຜູ້ດຽວ ພໍ່ແມ່ພີ່ນ້ອງ. ຢູ່ຜູ້ດຽວ ເຮັດຢູ່ເຮັດກິນກໍຍາກ ແນວຢູ່ແນວກິນກໍຍາກ ພໍ່ແມ່ພີ່ນ້ອງ. ໂດຍ ເພິ່ນກໍອາຍຸຫຼາຍແດ່ ເພິ່ນກໍລຳບາກນະ. ບໍ່ໄດ້ຂ້າສັດຕັດຊີວິດ. ເພິ່ນກໍບໍ່ໄດ້ຂ້າສັດຕັດຊີວິດ ວ່າງ່າຍກໍຢູ່ໃນສິນກິນໃນທຳ. ໂດຍ ເພິ່ນກໍເລີຍ ກະວ່າມີເລື່ອງຢູ່ແນວກິນເພິ່ນກະພໍມີພໍອັນນີ້ຢູ່ ແຕ່ວ່າເຂົ້າສານອາຫານແຫ້ງເພິ່ນກະອາດຈະຂາດເຂີນແດ່ ພໍ່ແມ່ພີ່ນ້ອງ. ໂດຍ ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ສາທຸ ໂດຍ ເບິດສູ່ຜູ້ສູ່ຄົນ. ໂດຍ ຂອບອົກຂອບໃຈຜູ້ໄດ້ເບິ່ງໄດ້ຊົມເດີ. ໂດຍ ຂໍໃຫ້ເປັນບຸນອັນປະເສີດ ຢູ່ສຸກກິນເຢັນເໝິດທຸກຜູ້ທຸກຄົນ. ສາທຸ ໃບໜ້າຂອງຂ້ານ້ອຍ ຂໍໃຫ້ມີອາຍຸຍືນຍາວເໝິດທຸກຄົນ ຊຸມເຢັນ. ສາທຸ ຜູ້ມາກະໄລຟ໌ສົດກໍຂໍໃຫ້ໝັ້ນໃຫ້ຍືນ ໃຫ້ຢູ່ ໂດຍ ຕໍ່ໄປເມືອໜ້າ ເບິ່ງບ້ານເບິ່ງເມືອງເດີ. ສາທຸ ເອົ້າ ໄປພີ່ນ້ອງເອີຍ ຊິຈົບພຽງເທົ່ານີ້ກ່ອນ. ໂດຍ.